າຮືຂຶ້ນໄປເດ້ ເທິງພຸ້ນລະ ປັດກວາດມາພີ້ບາດ. ໂອ້ໂທ້ ເອົາ ຜ່ານໄປຜ່ານມາ ຜ່ານມາຜ່ານໄປພີ່ນ້ອງເນາະ ເຮືອນຫຼັງນີ້ 90% ແລ້ວພີ່ນ້ອງເນາະ ຕາມທີ່ທາງພໍ່ນ້ອງເປວເບິ່ງນີ້ ບໍ່ໄດ້ຄິດວ່າຊິມາເຖິງຈຸດນີ້ໄດ໋ນີ້ພີ່ນ້ອງເນາະ ຖືວ່າເປັນອີກເຄສໜຶ່ງເນາະ ເພາະວ່າມັນເປັນເຄສທີ່ເຮົາເປັນທາງຜ່ານ ຜ່ານໄປຜ່ານມາພີ່ນ້ອງເນາະ ຜ່ານໄປເຊໂປນ ແລະຄືເຫັນວຽກທາງເໜືອ ແລະເຮືອນຂອງທາງນ້ອງໆເພິ່ນຕິດຖະໜົນຫົນທາງ ແລະເຮົາກໍຜ່ານໄປຜ່ານມາກໍເຫັນແຕ່ເສົາຕັ້ງຊີ້ກະດຸກກະເດຢູ່ພີ່ນ້ອງເນາະ ບໍ່ໄດ້ວ່າຊິມາຮອດເຖິງຂະໜາດນີ້ເນາະພີ່ນ້ອງເນາະ. ເອົາ ກໍເປັນບຸນຂອງທາງນ້ອງໆເພິ່ນເນາະພີ່ນ້ອງເນາະ ທີ່ທາງຜູ້ໃຫຍ່ໃຈບຸນໄດ້ສົມທົບຊົດຊ່ວຍຫຼາຍສິ່ງຫຼາຍຢ່າງເນາະ ບໍ່ວ່າຊິເປັນຫ້ອງນ້ຳຫ້ອງໃນ ບ້ານເຮືອນຊານລານແປ້ນເນາະ ເຈາະນ້ຳເຈາະໃນ ຖືວ່າຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າ ລະຫວ່າງເດີນທາງພີ່ນ້ອງເນາະ ມື້ນີ້ກໍຂຶ້ນໄປເຊໂປນເມືອງນອງອີກຄືເກົ່າ ແວະຢ້ຽມຢາມຖາມຂ່າວ ສະແດງຄວາມຍິນດີກັບທາງນ້ອງໆເພິ່ນອີກຮອບໜຶ່ງກ່ອນເນາະ ທາງນ້ອງບຸນທະວີ ຫຼືວ່ານ້ອງສາຍຟ້າແລບ ຈັກແມ່ນບ້ານບໍ່ສັງອັນນີ້ພີ່ນ້ອງເອີຍ ທາງພໍ່ນ້ອງເປວນີ້ມາ ອັນນີ້ບໍ່ໄດ້ຄ່ອຍຖາມເຂົາເຈົ້າ ຈັກແມ່ນບ້ານຫຍັງອັນນີ້ເນາະ. ເອົາເນາະ ດຽວເຂົ້າໄປເບິ່ງຄວາມສຳເລັດນຳກັນເນາະ ຄວາມຄືບໜ້າ ຖືວ່າຂະຫຍັບຂະຫຍາຍໄປເລື້ອຍໆເນາະ. ໂອ້ໂຫ ກຳລັງພາກັນກໍ່ດິນບລັອກຢູ່ເນາະ. ເອົາ ມາແລ້ວພີ່ນ້ອງ ເຂົ້າໄປເບິ່ງກ່ອນ. ເອົາ ເຮົາມາວົນວຽນຢູ່ຂ້າງໆພີ້ກ່ອນເນາະ ກ່ອນຈະເຂົ້າໄປຫາທາງເຈົ້າຂອງບ້ານເຮືອນຊານເພິ່ນ. ໂອ້ ຖືວ່າເປັນເຄສເນາະ ທາງນ້ອງນ້ອຍ ຄັນຊິເວົ້າກັບພີ່ນ້ອງ ທາງເຄສນ້ອງນ້ອຍເນາະ ໄດ້ຮັບການຊ່ວຍເຫຼືອ ຖືວ່າ ໂອ້ ເປັນຜູ້ຊາຍອີກເດ້ພີ່ນ້ອງເນາະ. ແລ້ວກໍໄດ້ທາງອຸປະການະ ທາງຜູ້ໃຫຍ່ໃຈບຸນຊ່ອຍ ເຮືອນເປັນເຮືອນ 12 ຕົ້ນເນາະ ເຮືອນປູນຢ່າງດີເລີຍ ຢູ່ໜ້າຕ່າງປິດຮຽບຮ້ອຍ. ເວລານີ້ເປັນເຮືອນຜູ້ຍິງເນາະ ອັນນີ້ເຮືອນຜູ້ຊາຍ. ໂອ້ ຫ້ອງນ້ຳຫ້ອງໃນກັນເນາະ ນີ້ນີ້ ຫ້ອງນ້ຳກໍບັກໃຫຍ່ອຶມທຶມຢູ່. ໃຊ່ ເຮົາຊິເຂົ້າໄປທາງໃດບາດ? ໄປທາງນີ້ຊົງຊິບໍ່ໄດ້ໄດ໋ພີ່ນ້ອງ ຕ້ອງເຂົ້າໄປທາງໜ້າບ້ານພຸ້ນແຫຼະ ເຂົາເຈົ້າອ້ອມຮົ້ວໄວ້ໄດ໋. ເຮົາມາກ່ອນໜ້ານະ ເດີນທາງກ່ອນໜ້ານະ ປະມານ 10 ກວ່າມື້ເນາະ ກະກຳລັງເລີ່ມກໍ່ ເລີ່ມອັນນີ້ກໍ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເຫຼືອຢູ່ໜ້ອຍໜຶ່ງເນາະ ແລ້ວເຮົາກຳລັງເກັບຕົກຢູ່ ເຫຼືອແຕ່ສາບຫົວໂບກ. ເດີນທາງພ້ອມກັນພີ່ນ້ອງເນາະ ທາງວ່າບຸນບ້ານປ່າ ຕາມຫຼັງກັນໄປ. ໂອ້ ນີ້ໄຟນີ້ເພິ່ນຕໍ່ມາແຕ່ວັດພຸ້ນບໍ່ນີ້ເນາະ? ເອົາຊື້ອັນນີ້ແຫຼະມາຝາກທາງນ້ອງໆເພິ່ນກ່ອນ ຂະໜົມພີ່ນ້ອງເນາະ ແລ້ວກະສະປອນເຊີ ຫຼືວ່າ M100 ມາຝາກທາງພໍ່ຊ່າງ. ບຸນມີໄດ໋ທ້າວນີ້ພີ່ນ້ອງເອີຍເນາະ. ຍັງນອນ ພາກັນນອນຢູ່ນີ້ຢູ່ບໍ່ນີ້ເນາະ? ຕື່ນ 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 ຕື່ນແລ້ວບໍ່ນີ້? ຕື່ນສວຍແທ້ນີ້ ໂຫດແທ້ນີ້ເນາະ. ຈັກ ສຽງຄາງອື້ໆຢູ່. ໂອ້ ແມ່ນນີ້ຜ້າຫົ່ມ. ອັນນີ້ດິນບລັອກອັນນີ້ເນາະ. ໂອ້ຍ ນີ້ເບິ່ງລັກສະນະແລ້ວນີ້ ຢ້ານບໍ່ແມ່ນຄົນເຮັດ ອັນນີ້ຢ້ານງົວ ອັນນີ້ເບິ່ງນີ້ ຢ້ານງົວກິນ ອັນນີ້ເບິ່ງແລ້ວນີ້. ໂອ້ຍ ເຮົາໄດ້ເດັດໃບມັນນີ້. ຮະ? ເຮົາໄດ້ເດັດໃບມັນນີ້. ເດັດມັນເຮັດຫຍັງຫັ້ນນະ? ບໍ່ ງົວກິນ ງົວກິນບໍ່? ເຮົາເຫັນແລ້ວໃບມັນ. ໂອ້ຍ ຫາເຮັດຮົ້ວອ້ອມໄວ້ແລ້ວເຮີ້ຍ. ເບິ່ງ ໜີບໄມ້ກ່ອນ. ໄປເບິ່ງກ່ອນ ມີໃຜນອນຫັ້ນ. ດຽວໆ ຢ່າເພິ່ງ ເຈົ້າຢ່າໄປເດ້ ອັນຕະລາຍເດ້ຢູ່ຫັ້ນນະ. ມີຫຍັງ? ສະບາຍດີພີ່ນ້ອງກ່ອນ. ສະບາຍດີ. ເອົາ ຂ້ອຍຊື່ຫຍັງ? ເອົາ ຂ້ອຍຊື່ຫຍັງ? ບໍ່ໄດ້ ບໍ່ສຽງ. ໂອ້ ແລະນີ້ເນາະ ເບົາລີນີ້ ຊ່ວງບ່າຍໆພຸ້ນແຫຼະ ເພິ່ນເຮັດເກົ່ານີ້. ໃຜຊະນີ້ນະ ຜູ້ນີ້ນະ? ໝູ່ ໝູ່ມາແຕ່ໃສນະ? ເພິ່ນ ພໍ່ເພິ່ນມາກ່ຽວເອົາເຟືອງ ແລ້ວເພິ່ນມາຫຼິ້ນນຳເຮົາ. ກໍບໍ່ເຄີຍເຫັນເນາະ. ໃສອ້າຍເຈົ້າ ໄປໃສອ້າຍເຈົ້າ? ເພິ່ນໄປ ໄປຫຼິ້ນສາວແລ້ວອ້າຍເຈົ້າ. ໄປຫຼິ້ນແລ້ວ. ໂອ້ຍເນາະ ໃສໄປ ໄປເລາະເບິ່ງແດ່ ມີວຽກຫຍັງແດ່ມື້ນີ້ ເຮັດຫຍັງແດ່ມື້ນີ້? ວຽກງານການສ້າງ ນີ້ ແດ່ ນີ້ ນີ້. ຮະ? ສອງຢ່າງນະ ມັນ ຄືຫຍັງ? ປູນ. ໃສ? ຢາກປູນ ແລ້ວກໍບລັອກເບິດ. ໂອ້ ເດ້ ຕົວເຮົາຄົນ ບລັອກໃຫ້ຄົນນີ້ນະ. ເຮົາແຫຼະ ກິນຫຼາຍມັນຕຸ້ຍນະ ຫາພໍແລ້ວ ບໍ່ຕ້ອງກິນກະຢ່າຂະໜົມນະ ເຫັນບໍ່? ມັນແຊບ. ແຊບກໍບໍ່ກິນ ເບິ່ງໃນທ້ອງນະ ໂຊນປານຄົນທ້ອງມານ 9 ເດືອນ. ບໍ່ ຮະ? ບໍ່ແມ່ນ. ບໍ່ແມ່ນບໍ່? ຈະຫາເບິ່ງກົບກໍ ຍັງ ເອີຍ ກົບມາແຕ່ໃສນະ? ປີ້ງ. ໃຜເຮັດກັບເຂົ້າ? ເຮົານີ້ແຫຼະ ເຮັດເອງເລີຍນະ. ໂອ້ ເຮັດເອງບໍ່ນີ້ນະ? ຮະ. ແມ່ນບໍ່? ແມ່ນພໍ່ຊ່າງບໍ່ຈັກ. ແຕ່ວ່າເຮັດເອງ. ມັນໄຟມັນບໍ່ນັ້ນແລ້ວຫາ. ເອົາຍ່າງໄວ້ຫັ້ນແຫຼະກ່ອນ ປະໄວ້ ໄວ້ລົງໄປ ເຂົ້າໄປເບິ່ງຫ້ອງເຮືອນ. ຈູດຍ່າງກ່ອນ. ມັນໄໝ້ໂລດ ເປັນຫຍັງດອກ. ດຽວໃຫ້ທາງນ້ອງນ້ອຍນີ້ເພິ່ນເຝົ້າກ່ອນກໍໄດ້. ໄປ ເຈົ້າໄປນຳບໍ່ຕຽງກ່ອນ. ດຽວໄວ້ເດັກຍ່າງຫັ້ນ ໄປ ໄປ. ໄປ ຍ່າງເຂົ້າໄປພຸ້ນກ່ອນກໍໄດ້ລະ. ມາຊອກ. ເອົາ ເດີ ທາງພໍ່ຊ່າງເຮົາ ເນາະ ຍື່ນບລັອກມາໃຫ້ເຮົາແມ່ສຸກ. ສະບາຍດີ ສະບາຍດີ ສະບາຍດີເດີ. ຍື່ນບລັອກມາໃຫ້ເຮົາແລ້ວ ແລ້ວນີ້ເນາະ. ແມ່ນ. ຢ້ານຊ່ວງນີ້ມີຫົວຄັນໄດໃໝ່ແນ່ແຫຼະ. ໂອ້ ບັນໄດງາມແທ້ນີ້ເນາະ. ໂອ້ ອັນນີ້ຊື້ມາໃໝ່ເດ້ບໍ່ນີ້ຊ່າງ? ແມ່ນ ມາຍາວຊື້ມາໃຫ້ເດ້. ເທົ່າໃດນີ້ນະ? ບໍ່ໄດ້ຖາມເພິ່ນເທົ່າໃດ. ໂອ້ ຄັກຢູ່ເດ້ນີ້ເນາະ. ພໍ່ຕູນເອີ້ນ ພຽງວ່າສຽງພໍ່ຕູນເອີ້ນ. ໃສ? ຍ່າງ ອ້າວ ໃສນະ? ອ້າວ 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 ພໍ່ຕູນໄປທາງໃດ? ໃສ? ອ້າວ ພຸ້ນ. ເອົາ ຢ່າເຄື່ອມແດ່ເດີເນາະ. ໂອ້ຍ ເອົາ ລະວັງເດີ ຈັບດີໆເດີ ຫາເດີ. ຢ້ານຕົກນະ. ໂອ້ຍ ເອົາ ເອີຍ ເອົາ ອັນນີ້ແບ່ງກັນກິນເດີ ຊຸມເຈົ້າເດີ. ຂໍເອງ. ກິນນຳກັນນັ້ນແຫຼະ ນ້ອງທາງສາຍຟ້າ ຈຳລູກເຕົ້າ. ເອົາ ອັນນີ້ເຈົ້າ ເຈົ້າກິນໄດ້ຢູ່ບໍ່ນີ້ນະ? ຮະ? ໃຫ້ພຸ້ນໄດ້ຢູ່ເທິງພຸ້ນ. ເອົາໃສ່ໃຫ້ພໍ່ຊ່າງພຸ້ນນະ. ຂອບໃຈເດີ. ເອົາໃຫ້ພໍ່ຊ່າງເພິ່ນ ກິນນຳສາຍຟ້ານີ້ແລ້ວ. ມາ ພໍ່ຊ່າງກ່ອນບາດໜຶ່ງ. ເອົາເຕີມໂລດ. ເອົາເຕີມ ຂອບໃຈ ຂອບໃຈ. ເຈົ້າບໍ່ກິນບໍ່? ບໍ່. ໂອ້ຍ ມີນອນບໍ່ຕື່ນບໍ່ ຫຼືໄປໃສ? ໄປສ່ອງດູ ນອນຫັ້ນບໍ່? ບໍ່ຈັກບໍ່? ໃສແຫຼະ. ອ້າຍເຈົ້າໄປໃສ? ຮ້ອຍປູນໃຫ້ແຕ່ເຊົ້າພຸ້ນ ເບິດ ອັນປະມານໝູ່ອັນນັ້ນກະໄປຄາບແລ້ວ ເຂົາຮ້ອງຫາ. ກິນເຂົ້າແລ້ວຈຶ່ງໄປໄດ້ບໍ່ ຊຽງນີ້? ຊ່ອຍວຽກຢູ່ເນາະ. ຫາບ່ອນຫ້ອຍນະຕອນນີ້ນະ. ມີຜູ້ໂທໃດ ມີຜູ້ໂທ ມີຜູ້ໂທຫາ. ຈັກສຽງຜູ້ຍິງ ຈັກສຽງຜູ້ຊາຍ. ໂອ້ ຂ້ອຍກໍບໍ່ໄດ້ຟັງ. ໂທຫາໝໍອ້າຍເພິ່ນນີ້ບໍ່? ແມ່ນ. ກໍມາໄດ້ໄໝ? ເຂົ້າມາພີ້. ມາພີ່ເຈ ບລັອກ ໄປເດີ ລອງນັ້ນກໍພໍດີ ມາ ລອບຄ່ຳ ລອງ ລອບຄ່ຳ ມາອີກເດີ ເພາະວ່າກໍນີ້ໜ້າຈະສຳເລັດມື້ນີ້ເນາະ ແມ່ນ ເອົາຂຶ້ນມາໂລດສອງກ້ອນເບິດເລີຍ ພໍບັດນີ້ ຢ້ານໄມ້ຫັກ ລະວັງເດີ ຫາຈັບດີໆເດີ ອໍ ຄຽງນີ້ ໂອ້ ດຸຂະໜາດ ຈັກຄວາມຊິແມ່ເນາະ ຕອນພໍ່ຊ່າງຮ້ອງແຕ່ເຊົ້າ ພັດນອນເຊີຍກັບແມ່ ເອົານອນແລ້ວ ຄືເຮົາຢາກນອນພັກຜ່ອນ ແມ່ບໍ່ສະບາຍ ເອົ້າ ລາພັກຜ່ອນໜ້ອຍໜຶ່ງ ກິນຢາໄຂ້ແດ່ ເຮົາກໍໄຂ້ແດ່ເລີຍ ບໍ່ ອັນເວົ້າເຖິງນັ້ນກໍບຸນທາງນ້ອງໆລາວມີເນາະ ເອົາ ພໍ່ແມ່ເຮົາບໍ່ມາເບິ່ງມາແຍງເນາະ ບໍ່ໄດ້ໃກ້ເລີຍ ເຮັດງານຢູ່ໄທ ລາວທີ່ແລ້ວບໍ່ມາຢ້ຽມມາຢາມເລີຍເນາະ ຍອມຮັບຢູ່ລາວ ເວົ້າໄດ້ເຮົາ ເຮົາເບິ່ງຕົວຈິງແລ້ວນີ້ ມຶງລົງ ທີ່ແລ້ວ ແມ່ກໍບໍ່ໄດ້ມາ ຄືສ້າງເມືອແຫຼະເນາະ ຜູ້ດຽວ ກໍລໍຢູ່ນີ້ແຫຼະເນາະ ລໍຢູ່ນີ້ແຫຼະ ຕາມເນາະ ພາສາເດັກນ້ອຍເນາະ ເອົາພວກຂຶ້ນມາໃຫ້ແດ່ກ້ອນໜຶ່ງ ກໍຍັງຟັງຄວາມຢູ່ ມັນຮູ້ຈັກຢູ່ ຕາມຕົວວ່າຈະກິນເຂົ້າ ພໍ່ຊ່າງກິນເຂົ້າ ຢູ່ ເອົາບລັອກ ບລັອກບໍ່ຂາດເຄິ່ງເດີ ແລ້ວເນາະ ອັນຈັກປີແລ້ວ ກໍໄຟຕົກນະແມ່ສຸກ ຮະ ຈັກປີແລ້ວອາຍຸເຈົ້າ 9 9 ປີ ນະ ນະ ພໍແລ້ວເດີ ຂະໜົມກິນຫຼາຍ ຕຸ້ຍຂີ້ຮ້າຍ ມາ ບລັອກນະ ແສດງວ່າຕຸ້ຍຄືບໍ່ດີຫວາ ເອົາຄືບໍ່ດີ ໃຫ້ແມ່ສຸກນັ້ນຍໍຂຶ້ນມາ ແມ່ສຸກ ເຮັດບໍ່ໄດ້ກໍບໍ່ເຮັດກະຢ່າລູກ ດຽວຊິລົ້ມທັບບໍ່ໃຫ້ເພິ່ນເຮັດກະຢ່າ ບອກແມ່ສຸກເອົາມາໃຫ້ ເພິ່ນນີ້ ພໍ່ແມ່ເພິ່ນຊິວ່າເດ້ ເຮັດກະຢ່າ ເອົ້າ ພໍ່ຊ່າງນີ້ກະ ເຮີ້ຍ ພໍແລ້ວບລັອກບັດນີ້ ເຫຼືອແລ້ວ ເຈົ້າໄລ່ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພໍແລ້ວ ແປດກ້ອນ ສອງ ສີ່ ຫົກ ແປດ ພໍແລ້ວ ເອົາແລ້ວເນາະ ພໍ ດຽວຈະຟັງນີ້ບາດນີ້ ຟັງນີ້ຈະກ່ອນ ລົງມາພີ້ກ່ອນ ໃຊ້ຫ້ອງນອນເຈົ້າຢູ່ໃສລະ ຫ້ອງນອນເຮົານີ້ຈິບໆ ມີກະເປົາຫຍັງຊະນີ້ນະ ກະເປົາເຂົ້າ ເຂົ້າກິນນີ້ບໍ່ ໂດຍ ເອົາຂຶ້ນລົດນີ້ໄປຫຍັງຈັກຄັນຈັກກອກຈັກນີ້ຊະ ໄປ ເນາະ ມາ ບໍ່ຕ້ອງບອກໃຜນະ ເຮົາໄປ ນີ້ແຫຼະຫ້ອງເຮົາ ໂລລະ 5,500 ເດ້ ເຂົາເປີດຕອນນີ້ກະ ໃນຫ້ອງບຸນທະວີນີ້ ໂອ້ ອັນນີ້ຫ້ອງເຄິ່ງກາງເນາະ ຕໍ່ຈາກນີ້ ນອນແລ້ວນີ້ກະ ທາງກໍ່ສ້າງເພິ່ນຍັງຊິໂບກ ໂອ້ຍ ຂີ້ດິນ ຂີ້ດິນ ຊ່າງເພິ່ນຍັງຊິສາບໃຫ້ຢູ່ບໍ່ນີ້ນະ ເຮືອນ ຢ້ານແມ່ນ ໂອ້ ສຳແລ້ວບໍ່ແລ້ວນີ້ເນາະ ດຽວຈະເທພື້ນທາງນີ້ນະ ເຮົາກວາດຂີ້ດິນນີ້ກໍ ເອົາ ກວາດໂລດ ພໍເຮັດໄປໂລດ ລະວັງມັນໜີບມືເດີລູກ ປະຕູເດີ ອັນນີ້ຫ້ອງອ້າຍເຈົ້ານີ້ບໍ່? ໂດຍ ຫ້ອງເຮົານະ ຫ້ອງເຮົານະນອນແລ້ວ ຫ້ອງເຮົາ ອ້າຍເຈົ້ານະ ຍັງບໍ່ໄດ້ມານອນນີ້ດອກ ບໍ່ເຊັງເບິ່ງນີ້ ວ່າຊິມານອນຢູ່ເຮືອນຜູ້ສາວພຸ້ນ ເບິ່ງແລ້ວ ເຈົ້າໄດ້ແຕ່ເຝົ້າເຮືອນຢູ່ບາດນີ້ ຢູ່ຜູ້ດຽວນີ້ຢູ່ໄດ້ຢູ່ບໍ່ນີ້? ໄດ້ຢູ່ ເຮືອນແລ້ວນີ້ ໄດ້ ແຕ່ອ້າຍເຮົາຍັງໄປກ່ຽວເຂົ້າຊ່ວຍໝູ່ເພິ່ນ ຕອນເຮົາຍັງໄປໄດ້ ຄັນອ້າຍເຈົ້າ ຄັນ ໂອ້ເນາະ ອັນຕອນນັ້ນເຈົ້າກໍນອນຢູ່ກະຕູບຄົນດຽວນີ້ບໍ່? ໂດຍ ໂອ້ ບໍ່ຢ້ານບໍ່? ຢ້ານຢູ່ ຢ້ານຢູ່ ແຕ່ມັນຈຳເປັນ ແຕ່ວ່າມັນຈຳເປັນ ໂດຍ ຈຳເປັນແບບໃດນະ? ແຕ່ບຸນທະວີເພິ່ນບໍ່ມາກໍນອນ ເອົາ ເຈົ້າຄືບໍ່ເຂົ້າໄປນອນນຳປະຕູຢູ່ໃນບ້ານພຸ້ນ? ເພິ່ນກໍມີຫຼານເພິ່ນຢູ່ ອັນປະຕູເຈົ້າມາຫາຢູ່ວ່າຊະ ຊ່ວງນີ້ນະ? ມາເທື່ອສອງເທື່ອ ສີ່ເທື່ອດອກເພິ່ນມາ. ອ້າວ ໂລກໄພເດ້ ຍັງຊະ ຫ້ອງຫຍັງຊະໂຕນີ້ນະວະ? ຫ້ອງນອນ ນີ້ ໃຜນອນຢູ່ນີ້? ເຮົານີ້ແຫຼະ ເຮົານີ້ແຫຼະ. ເອົາປັດກວາດອອກມາແດ່ ເຮືອນຍັງບໍ່ທັນແລ້ວ ຍັງມີຂີ້ຝຸ່ນຢູ່. ໂອ້ ພັບໄວ້ແດ່ ຜ້າຫົ່ມຜ້າແພ ຂີ້ຝຸ່ນຕິດເບິດແລ້ວ ໂທລະສັບ ພັບໄວ້. ໃຜນອນຢູ່ແຈນີ້? ເຮົານີ້ແຫຼະ. ມີແຕ່ສາມໃຜນອນ? ໂຕນີ້ບໍ່ ພໍ່ຊ່າງຈັບເມຍ. ອໍ ນອນຢູ່ຫ້ອງດຽວກັນເລີຍບໍ່? ໂດຍ ເລື່ອງໂທລະສັບໄປເນີ ແມ່ໂທມາ. ໃຫ້ພໍ່ມາຫາແມ່ລູກ ເອີຍ ເນາະ ພັບໄວ້ ພັບລຽງໄວ້ດີໆ ແລ້ວບໍ່ ມັນຈັ່ງບໍ່ຫຍຸ້ງຍາກ. ອ້າວ ໃຜເອົາມາ? ບໍ່ໄລ່ບໍ່? ໄອ້ພັດໄຊ. ປັບ ປັບ ແລະ ມີແຕ່ເຫຼືອຂັ້ນຕອນໂບກອັນນີ້ເນາະ ໜ້າຕ່າງກໍຕິດຮຽບຮ້ອຍແລ້ວ. ເພາະວ່າມັນກໍຂຶ້ນຢູ່ກັບງົບເນາະ ໃນການຜັກດັນໄປເລັວ ງົບກໍສ່ຳນ້ຳນິ່ງແຫຼະເນາະ ນ້ຳຊິອອກແກ່ງອອກບໍ່ໄດ້ແລ້ວ. ອ້າ ເບິ່ງຂີ້ຝຸ່ນເຕັມຢູ່ ເຈົ້າຮື້ຂຶ້ນໄປເດ້ ເທີຜູ້ລະປັດກວາດອອກພີ້ບາດ. ເອົາໄດ້ແລ້ວ ເອົາໄດ້ແລ້ວ ເກັບຂຶ້ນມານີ້ກໍກວາດອອກ ໄດ້ແລ້ວບໍ່? ຊັກຢູ່ບໍ່ເສື້ອຜ້ານີ້ແຕ່ລະມື້ນີ້ ບໍ່? ຮະ? ເສື້ອເຈົ້າຊັກຢູ່ບໍ່? ອ້າວ ບໍ່ວ່ານະນີ້ ຊັກ ຊັກມື້ລະເທື່ອເອົາ ເຮົາຊັກມື້ ຮະ? ໂອ້ ມື້ລະເທື່ອເຮົາຂຶ້ນຊັກສາມມື້. ຫຍັງ ກະສອບຫຍັງອັນນັ້ນນະ? ເຂົ້າໄດ໋ ກະສອບເຂົ້າ. ເອົາ ກຳລັງຈະປັດກວາດ ເປື້ອນໂພດນີ້. ເຄື່ອງຂອງອຸປະກອນຊ່າງເນາະ ເດີ ໄປເສັງເຄື່ອງຂອງແລ້ວບັດບໍ່ໄດ້ ບໍ່ຫາບໍ່ເຫັນເດ້ ເອົາໄວ້ຈັກປີເດ້ ເພາະວ່າສູງເນາະ ເຮືອນສູງ. ກັບນີ້ ກັບເມຍ ແມ່ນຫົວຊິສາກ. ໄປ ໂອເຄລະ ປັດກວາດທີ່ນີ້ເດີ. ແມ່ນ ດຽວຍ່າງໄປຖາມດິນນຳພໍ່ຊ່າງກັນຈັກໜ້ອຍເດີ. ແມ່ນໄໝ ປັດນີ້ແຫຼະ ດຽວຍ່າງໄປພຸ້ນກ່ອນເດີ. ໂດຍ ໂອເຄ ເອົາ ສະບາຍດີທາງພີ່ນ້ອງກ່ອນ. ສະບາຍດີ. ບໍ່ເຫັນອ້າຍແລ້ວເນາະ ແລ້ວອ້າຍເຈົ້ານະຕິດຜູ້ສາວເລີຍ. ໂອ້ຍເນາະ ເອົາ ປັດກວາດ ດີແລ້ວ ດີແລ້ວ ປັດກວາດໝ່ອງຫຼັບໝ່ອງນອນ. ຍ່າງມາທາງນີ້ກໍຊິເປັນຫ້ອງນ້ຳ ສອງປະຕູ ບັກໃຫຍ່. ຕໍ່ຄອນອອກໄປນີ້ ກະເທີບອອກໄປນີ້ ບາດຫ້ອງຄົວຢູ່ນີ້ ຈຸໄປພຸ້ນເນາະ. ດີໜັກເລີຍລາວກໍເນາະ. ເພາະວ່າປະຈຳການຢູ່ນີ້ ໂອ້ ບໍ່ແມ່ນເດືອນປາຍແລ້ວບໍ່ຈັກອັນນີ້ເນາະ. ໂດຍ ເຈົ້າມາຢູ່ນີ້ເຫິງເຕີບແລ້ວເດ້ເນາະ. ເດືອນປາຍແລ້ວ ເດືອນປາຍແລ້ວ. ໂອ້ໂທ້ ມັນບໍ່ແມ່ນແຕ່ເຮັດເຮືອນເດ້ ເຮົາມັນສ້າງຫ້ອງນ້ຳນີ້ເດ້. ແຕ່ວ່າຫັດໄລ່ມາໄດ້ປະມານເດືອນປາຍແລ້ວ ເຈົ້າມານີ້ເນາະ. ແມ່ນໆ ເດືອນປາຍ. ໂອ້ ໂດຍໆ ເອົາ ຕົວນີ້ມັນກໍເພັງແລ້ວເດ້ ມັນກໍເປັນ 30 40 50 ວັນແລ້ວ ເພາະວ່າທຳມະດາເດືອນໜຶ່ງມັນກໍ 30 ເນາະ 2 ເດືອນກໍ 60 ວັນ. ນີ້ກໍມັນກໍເພັງ ເພັງແລ້ວກໍແຮມຄຳໜຶ່ງໃຫ້ເດ້. ແມ່ນຫັ້ນແຫຼະເນາະ. ກໍເດືອນປາຍຄືຈະວ່າ. ເອົາ ບັດນີ້ຍັງຊິໄດ້ໂບກອີກຢູ່ບໍ່? ເພິ່ນຖາມ ເພິ່ນມາມື້ແລງນີ້ແຫຼະ ວາງງົບເນາະ. ເພິ່ນ ເລກັນຢູ່ ຊິເອົາເທພື້ນຕິດບານກັບໂບກ. ເຂົາຍັງໂຊເລກັນຢູ່ດອກ. ເທພື້ນແລ້ວກ່ອນ ກ່ອນຊິໂບກມັນຈັ່ງຄັກເນາະ ເຫ່ຍມັນຈັ່ງບໍ່ອັນນີ້. ແມ່ນ. ເຮົາກະເຮັດສະບາຍຢູ່ ເຮົາເກັບປູນສະບາຍ. ແມ່ນ. ເວລາປູນເຫ່ຍລົງ ແບບວ່າເຮົາເທພື້ນປູນເຫ່ຍ ເຮົາກໍເອົາປູນຕົວນັ້ນມາໃຊ້ງານນຳ. ແມ່ນ. ຍັງບໍ່ຕົກເຫ່ຍເສຍຫາຍເນາະ ກໍໄດ້ປະຢັດໄປອີກເນາະ. ເຮົາກໍແລ້ວພີ່ນ້ອງເອີຍເນາະ ຈົນແລ້ວຈົນອັນນັ້ນພຸ້ນແຫຼະເນາະ. ງານໂບກ ເທື່ອງານເທກໍຊິເອົາກຳລັງມາຊ່ວຍ. ແມ່ນແລ້ວນະ ຫາຄົນມາຊ່ອຍນຳເນາະ. ແມ່ນ ເຂົາກໍແລ້ວເຂົ້າແລ້ວນ້ຳແລ້ວກໍດີ ມີຜູ້ຊ່ວຍມາສົ່ງ ສອງຄົນແມ່ນໄປ ນີ້ກໍເວົ້າຫັ້ນແຫຼະ ຕອນນີ້ກໍປະມານ ເຮົາຫັນແຕ່ລະຫຼັງປະມານ 3 ເດືອນ 2 ເດືອນປາຍ ມັນ ຂຶ້ນ ມັນກໍຂຶ້ນຢູ່ກັບວຽກໜ້າງານເນາະ. ແມ່ນ ວຽກໜ້າງານ ຫຼາຍບ່ອນອື່ນກໍຄືເວົ້າແຫຼະ ເຄື່ອງມັນບໍ່ພໍ ເຮົາກໍໄດ້ຖ້າ ອັນນີ້ມັນບໍ່ໄດ້ຖ້າຫຍັງເດ້. ມັນໄດ້ເຮັດຕະຫຼອດອັນນີ້ເນາະ. ໄດ້ເຮັດຕະຫຼອດ ແຕ່ວ່າຜູ້ບໍ່ເຂົ້າໃຈວ່າງານນີ້ມັນບໍ່ຫຼາຍແທ້ຈິງ ກໍຫຼາຍຢູ່ ເຮົາແລ້ວໄວເພິ່ນກໍໃຫ້ຕໍ່ຕະຫຼອດຢູ່. ຖືວ່າບໍ່ໄດ້ຢຸດເດ້ ເຈົ້າກໍໄດ້ຕໍ່ຕະຫຼອດເນາະ. ບໍ່ໄດ້ຫຼຸດ ບໍ່ໄດ້ຢຸດ ແຕ່ລະຢຸດໜຶ່ງມາແລ້ວມີວຽກຈຳເປັນ ຄືເວົ້າຫັ້ນແຫຼະ. ສອງມາແລ້ວກໍແມ່ນຊ່ວງນັ້ນຝົນຕົກ ບັດນີ້ກໍຖືວ່າມີພັກຜ່ອນກິນເຂົ້າຫັ້ນແຫຼະ. ແມ່ນ. ກິນເຂົ້າແລ້ວກໍຍ່ອງແລ້ວ. ເອົາ ນີ້ກໍໃກ້ຊິທ່ຽງແລ້ວ ຍ້ອນວ່າພັກກິນເຂົ້າກິນນ້ຳເນາະ. ແມ່ນໆ. ໂອ້ ໂດຍໆ ຕັດງ່າຍນີ້ເນາະ. ເອົາເນາະ ຊ່ອຍກັນເນາະ ນຳກັນສອງຄົນກັບທາງອັນເອື້ອຍລາວເນາະ. ແມ່ນ ມັນງານສູງເດ້ ງານຕ່ຳໃຄແດ່ ຫຼາຍຄົນແລ້ວໄວ້. ອ່ະ ຊັ້ນເນາະ ບັດນີ້ມີແຕ່ວ່າແນວເຮົາເດີນທາງກ່ອນພໍ່ເດີ. ເດີ ເຈົ້າ ເຈົ້າ ຂອບໃຈເດີ. ພຸ້ນລະ ເຊໂປນພຸ້ນລະ ເຮົາກະວຽກຢູ່ພຸ້ນກ່ອນ. ທາງນ້ອງໆ ກໍຄືເວົ້ານັ້ນເນາະ ຍັງເວົ້າຍັງບໍ່ນັ້ນປານໃດເນາະ. ແມ່ນ. ຕ້ອງຄ່ອຍບອກຄ່ອຍສອນເອົາ. ຄ່ອຍໄປຫັ້ນແຫຼະ ຍັງບໍ່ຮູ້ເມື່ອຍຫຍັງ. ຍັງ 9 ປີໜຶ່ງເນາະ. ໂອ້ຍ ໄດ້ສ່ຳນີ້ກໍຖືວ່ານັ້ນແຫຼະ ຄ່ອຍເວົ້າຄ່ອຍສອນເອົາ ພີ່ນ້ອງເອີຍເນາະ. ເດັກນ້ອຍຜູ້ຊາຍແດ່ ຄັນຜູ້ຍິງກໍຊິໄປອີກແນວໜຶ່ງ. ຜູ້ຊາຍຢາກມຶນແດ່ ຄືເວົ້າຫັ້ນແຫຼະ. ອອນຊອນແຕ່ຮົ່ມກົກໝາກຂໍ້ລາວພຸ້ນແຫຼະ ພີ່ນ້ອງເອີຍເນາະ. ເຮັດແນວຢູ່ແນວກິນຢູ່ຫັ້ນຮົ່ມນະ ໂອ້ ຄັກເດ້ນີ້. ມານຳກັນຫຼາຍຄົນ ເຮັດແນວຢູ່ແນວກິນນີ້ຄັກຢູ່ເດ້ ພີ່ນ້ອງເອີຍເນາະ. ໂອ້ ລົດໂດຍສານກໍ ປາດ ໜ້າຈົນເງິ້ງ ເພິ່ນວ່າໃສ່. ເອົາ ເອົາແຫຼະເນາະ ຄລິບນີ້ກໍລະຫວ່າງເດີນທາງເນາະ ແວະຢ້ຽມຢາມອັບເດດຖາມຂ່າວເບິ່ງນຳກັນເນາະ ຄວາມຄືບໜ້າ. ໂອ້ຍ ຍິນດີນຳນ້ອງເພິ່ນເນາະ ພີ່ນ້ອງເນາະ. ອາຍຸແຄ່ 9 ປີເນາະ. ເຮືອນຊານຫຼັງນີ້ນີ້ ບໍ່ຮູ້ວ່າທາງນ້ອງ ຫຼືວ່າທາງອ້າຍນີ້ ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ ອັນນີ້ກະ ແຕ່ວ່າທາງອ້າຍນີ້ບໍ່ຄ່ອຍຢູ່ເນາະ ມີແຕ່ໄປຫາຫຼິ້ນຫາທ່ຽວ ພີ່ນ້ອງ ເຮັດເປັນບາງຊ່ວງບາງເວລາ. ເອົາ ຈັ່ງໃດກໍໃຫ້ຢູ່ນຳກັນ ຮັກແພງນຳກັນຫັ້ນແຫຼະເນາະ ບໍ່ວ່າອ້າຍ ບໍ່ວ່ານ້ອງ ບໍ່ວ່າທາງຄອບຄົວເນາະ ຜ່ານໄປຜ່ານມາເບິ່ງແຍງ. ໜຶ່ງມາສຳຄັນກໍໃຫ້ທາງນ້ອງໆເພິ່ນຝຶກຈິດສຳນຶກ ຜູ້ທີ່ມີພະຄຸນ ຫຼືວ່າຜູ້ຊົດຊ່ອຍເນາະ ບໍ່ຢາກໃຫ້ມີເນລະຄຸນ ຫຼືວ່າຢາກໃຫ້ຈົດຈຳຄວາມດີຄວາມງາມໄວ້ເນາະ ຜ່ານໄປຜ່ານມາ ທັກທາຍສະບາຍດີຜູ້ມີພະຄຸນນຳເນາະ. ອັນນີ້ໃຫ້ທາງນ້ອງໆເພິ່ນປະກິດສຳນຶກທາງຜູ້ຊົດຊ່ອຍ. ເອົາເນາະ ທາງວ່າວັດໄຊ ເຈົ້າມາກັບໃຜຫັ້ນນະ? ມາຜູ້ດຽວ. ມາຜູ້ດຽວບໍ່? ໄປພຸ້ນລະ ນ້ອງເພິ່ນກຳລັງປັດຫ້ອງຢູ່ ຄວັນກຸນກຸນຂົ້ວຢູ່. ໂດຍ ອ້າຍຊິຂຶ້ນພຸ້ນບໍ່? ວ່າຊິເດີນທາງເຊໂປນ ເຮັດວຽກຢູ່ເໜືອພຸ້ນລະ ບັດນີ້ມາຫຼາຍມື້ແລ້ວ. ອ່ະ ເດີນທາງກ່ອນບັດນີ້ເດີ. ໂດຍ ເດີນທາງປອດໄພອ້າຍ. ແມ່ນຫຍັງ ນ້ຳຫຍັງນະ ຄືເດືອງແທ້? ນ້ຳຄົນປ່ວຍ. ໂອ້ຍ ໄຂ້ແຕກ. ເອົາ ເອົາເນາະ. ໂດຍ. ຊ່ວງນີ້ ກະລົມໜາວເນາະ ໄຂ້ຫວັດໄຂ້ໄອ ລະວັງພີ່ນ້ອງເນາະ ດູແລສຸຂະພາບ. ໄປ ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພໍ່ນ້ອງເປວລາພີ່ລານ້ອງກ່ອນ ບັດນີ້ພຸ້ນລະ ພົບເຈີກັນຢູ່ເຊໂປນເນາະ. ເຈືອງທາງໜອງຫັງ ບາຍບາຍເດີພີ່ນ້ອງເດີເນາະ.